ນີ້ຄືການໃຫ້ປັນຍາ. ພວກເຮົານຶກພາບນີ້ ຈິດມັນໄປເກາະນາມທາດບໍ່? ທີນີ້ມັນກໍເລີຍໄປສ້າງຮູບຮ່າງຂອງສັດນະລົກ ຢູ່ໃນໝໍ້ກະທະທອງແດງ ສ້າງຮູບລັກ ຮູບຮ່າງ ສ້າງສຽງ ສ້າງມະໂນພາບ ສ້າງອາລົມ ສ້າງອາການຮັບຮູ້ ແລ້ວກໍມີຮູບຮ່າງຂຶ້ນມາເປັນຮູບຮ່າງເປັນເຮົາຢູ່ໃນກະທະທອງແດງ. ໂອ້ຍ ມັນແຜດເຜົາ ທຸກທໍລະມານ ແສບປວດ ຮ່າງກາຍກໍປ່ຽຍລະລາຍໄປໝົດ ແລ້ວກໍຢຸດຫາຍໃຈລະລາຍໄປ ເຫຼືອແຕ່ກະດູກ ກະດູກກໍຄ່ອຍລະລາຍໄປ ຫາຍໄປກ້ຽງເລີຍ. ມັນຫາຍໄປໃສຂະນະນັ້ນນະ? ນັ້ນແຫຼະ ຄືລັກສະນະທີ່ຈິດມັນຫຼຸດອອກມາຈາກນາມທາດຊົ່ວຂະນະ. ສັກພັກໜຶ່ງມັນເຂົ້າໄປປຸງແຕ່ງ ເພາະວ່າມັນຊອບຄິດແຕ່ເລື່ອງໂກດນະ ມັນຄິດແຕ່ເລື່ອງໂກດ ເລື່ອງແຄ້ນ ເລື່ອງທຸກນະ. ພວກເຮົາຄິດເລື່ອງທຸກປຶບ ມັນຈະທຸກເລື່ອງນັ້ນ ທຸກຈົນແສນສາຫັດປຶບ ແລ້ວມັນກໍຈະຄ່ອຍໆສະຫຼາຍໄປ. ສັກພັກໜຶ່ງ ເຮົາກໍເລີ່ມຄິດເລື່ອງເກົ່າອີກ ທຸກອີກແລ້ວ ທຸກອີກແລ້ວ ທຸກແສນສາຫັດ ທຸກຄັກຫຼາຍ ທຸກໄປ. ສັກພັກໜຶ່ງອາການທຸກນັ້ນກໍຫາຍໄປ. ຄິດເລື່ອງທຸກໃໝ່ ແລ້ວກໍຄິດ ແລ້ວມັນກໍຄ່ອຍໆຫາຍໄປ. ຄິດເລື່ອງທຸກໃໝ່ ສັກພັກໜຶ່ງເລື່ອງນັ້ນກໍຫາຍໄປ. ຄິດເລື່ອງທຸກໃໝ່ ສັກພັກໜຶ່ງເລື່ອງນັ້ນຫາຍໄປ. ຈິດເຮົາເນີ້ຍ ເມື່ອມັນເກາະກັບອາລົມໂກດກຽດອາຄາດພະຍາບາດ ທຸກທໍລະມານເນີ້ຍ ເມື່ອມັນເກາະແລ້ວນະ ມັນຈະຝັງຢູ່ກັບອາລົມນີ້ແບບໄລຍະເວລາໜຶ່ງ ທີ່ພວກເຮົາມັກເປັນກັນນະ ອາລົມເສຍຢູ່ຫັ້ນລະ ເສຍຢູ່ຫັ້ນລະ ເສຍເປັນມື້ລະ. ພໍນອນຕື່ນຂຶ້ນ ອາລົມດີຂຶ້ນມາລະ ສັກພັກໜຶ່ງເຮົາຄິດເຖິງເລື່ອງນັ້ນໃໝ່ ມັນຈະເລີ່ມເກີດອາລົມເດີມ ເຮົາຈົມໄປກັບອາລົມເດີມອີກລະ ໝົດມື້ອີກ ຈົນກວ່າເຮົາຈະຫຼັບ. ຊ່ວງທີ່ຫຼັບນີ້ມັນຫາຍໄປໃສ? ເອົາ ອາລົມທຸກນັ້ນ ອາລົມໂກດກຽດອາຄາດພະຍາບາດນັ້ນ ມັນຫາຍໄປໃສ? ອາລົມທຸກ ອາລົມຮ້ອນນັ້ນ ມັນຫາຍໄປໃນຂະນະທີ່ເຮົາຕັດຂາດຈາກການປຸງແຕ່ງນັ້ນ. ເມື່ອເຮົາບໍ່ໄປສ້າງການປຸງແຕ່ງນັ້ນ ອາການປຸງແຕ່ງນັ້ນຈະຫາຍໄປຊົ່ວຂະນະ.